ປະຫວັດພະແກ້ວມໍລະກົດ. ມີຫຼາຍຄົນສົງໄສ ແລະ ຢາກຮູ້ວ່າ ພະແກ້ວມໍລະກົດນັ້ນເປັນຂອງລາວ ຫຼື ໄທກັນແທ້? ດ້ວຍເຫດໃດພະແກ້ວມໍລະກົດຂອງລາວຈຶ່ງໄປຢູ່ໄທ? ພາຍຫຼັງເຈົ້າອະນຸວົງເສຍໄຊໃຫ້ແກ່ສະຫຍາມແລ້ວ, ສັກດິນາສະຫຍາມກໍພະຍາຍາມຢາກໄດ້ພະແກ້ວມໍລະກົດໄປປະດິດສະຖານຢູ່ທີ່ປະເທດໄທ, ໂດຍໃຊ້ຄວາມພະຍາຍາມຫຼາຍວິທີ, ແຕ່ກໍບໍ່ສາມາດຍົກພະແກ້ວມໍລະກົດຂຶ້ນໄດ້. ສະນັ້ນ ສັກດິນາສະຫຍາມຈຶ່ງໃຫ້ໝໍໂຫນລາວຫ້າຄົນເພື່ອໄປອ້ອນວອນຊ່ວຍ, ດ້ວຍເຫດຜົນວ່າໃນໄລຍະນີ້ປະເທດລາວຍັງບໍ່ມີຄວາມສະຫງົບເທື່ອ. ດັ່ງນັ້ນຈຶ່ງຢາກຈະອັນເຊີນເອົາພະແກ້ວມໍລະກົດໄປປະດິດສະຖານໄວ້ທີ່ປະເທດໄທສາກ່ອນ. ເມື່ອປະເທດລາວມີຄວາມສະຫງົບສຸກແລ້ວ, ຈະອັນເຊີນພະແກ້ວມໍລະກົດມາປະດິດສະຖານໄວ້ເມືອງລາວຄືເກົ່າ. ຖ້າຫາກສະຫຍາມບໍ່ປະຕິບັດຕາມຄຳສາບານ ແລະ ສັນຍານັ້ນ, ຂໍໃຫ້ມີມະຫັນຕະໄພຫ້າຢ່າງເກີດຂຶ້ນແກ່ແຜ່ນດິນສະຫຍາມດັ່ງນີ້: ໜຶ່ງ, ນາຄາຂໍໃຫ້ສະດຸ້ງຕື່ນ, ເກີດເປັນຄື້ນນ້ຳຖ້ວມບ້ານຖ້ວມເມືອງ. ສອງ, ປະເທດໄທບໍ່ໃຫ້ມີຄວາມສະຫງົບຈະເລີນຮຸ່ງເຮືອງ, ຂໍໃຫ້ມີຄວາມສັບສົນອົນລະເວງ. ສາມ, ອານາຈັກດຽວໃຫ້ແບ່ງເປັນຫຼາຍຊາດ, ຄວາມເປັນເອກະລາດຂໍໃຫ້ໝຸ່ນທະລາຍລົງ. ສີ່, ລາຊາບັນລັງຂໍໃຫ້ຖືກໂຄ່ນລົ້ມ. ຫ້າ, ດິນສ່ວນໜຶ່ງນັ້ນຂໍໃຫ້ຈົມລົງພື້ນທະເລ. ເມື່ອສັກດິນາສະຫຍາມໄດ້ຢືນຢັນຄຳສາບານດັ່ງນັ້ນແລ້ວ, ໝໍໂຫນລາວທັງຫ້າຄົນຈຶ່ງພ້ອມກັນກ່າວຄຳອັນເຊີນພະແກ້ວມໍລະກົດຕາມຈຸດປະສົງຂອງໄທ. ຈາກນັ້ນສັກດິນາສະຫຍາມຈຶ່ງສາມາດເອົາພະແກ້ວມໍລະກົດໄປປະດິດສະຖານຢູ່ທີ່ປະເທດໄທຈົນຮອດປັດຈຸບັນນີ້. ນີ້ເປັນພຽງເລື່ອງເລົ່າຂອງຊາວບ້ານທີ່ບໍ່ມີຄວາມລະອຽດ ແລະ ຊັດເຈນພໍປານໃດ. ສ່ວນພະແກ້ວມໍລະກົດນັ້ນສ້າງຂຶ້ນໃນປີ, ພ.ສ. 500 ກ່ອນ ຄ.ສ. 43 ປີ, ທີ່ເມືອງປະຕາລິບຸດ ປະເທດອິນເດຍ. ປັດຈຸບັນຄືເມືອງປັດຕະນະ ແຄວ້ນມະຄົດ ປະເທດອິນເດຍ. ໄດ້ມີພະເຖລະອົງໜຶ່ງຊື່ວ່າ ພະນາກະເສນເຖລະ ທີ່ວັດອະໂສກາລາມ ເມືອງປັດຕະນະ ໄດ້ສ້າງພະແກ້ວຍົກຂຶ້ນມາດ້ວຍຍົກສີຂຽວອະມອນລະໂກດ ແລ້ວໃຊ້ຊື່ວ່າ ພະລັດຕະນະພິມມະວົງ ຫຼື ພະມະຫາມະນີລັດຕະນະປະຕິມາກອນແກ້ວມໍລະກົດ ແລ້ວໄດ້ອາລາທະນາອັດຖິພະພຸດທະເຈົ້າ ໃສ່ລົງໄປໃນອົງພະແກ້ວເຈັດບ່ອນຄື ໃນພະອຸລະໜ້າເອິກ, ສອງ, ໃນພະໂມລີ ຜົມຈຸກ, ສາມ, ໃນພະນາລະທະ ຫຼື ໜ້າຜາກ, ສີ່ ແລະ ຫ້າ, ໃນພະອັງສາທັງສອງ ຫຼື ບ່າທັງສອງ, ຫົກ ແລະ ເຈັດ, ໃນພະສານຸສອງຂ້າງ ຄືຫົວເຂົ່າທັງສອງ. ພະແກ້ວມໍລະກົດໄດ້ປະດິດສະຖານຢູ່ທີ່ນີ້ເປັນເວລາ 300 ປີ, ປີ ພ.ສ. 800 ກ່ອນ ຄ.ສ. 247 ປີ. ເນື່ອງຈາກປະຕາລິບຸດບໍ່ມີຄວາມສະຫງົບ ເພາະມີສົງຄາມຈາກພວກນອກສາສະໜາເຂົ້າມາຮຸກຮານ. ດັ່ງນັ້ນພວກເສດຖີ ແລະ ປະຊາຊົນຊາວເມືອງປະຕາລິບຸດ ຜູ້ທີ່ເຫຼື້ອມໃສໃນອົງພະແກ້ວ ຢ້ານຈະເສຍພະແກ້ວໄປ, ຈຶ່ງໄດ້ອັນເຊີນເອົາພະແກ້ວມໍລະກົດໄປລີ້ໄພຢູ່ເກາະສີລັງກາ, ປະເທດສີລັງກາໃນປັດຈຸບັນ ແລະ ປະດິດສະຖານຢູ່ທີ່ນີ້ເປັນເວລາດົນນານເຖິງ 200 ປີ. ຕໍ່ມາພະເຈົ້າຂັດຕິຍະສີລາມະວົງ ໄດ້ມອບພະແກ້ວໃຫ້ແກ່ພະເຈົ້າອະນຸລຸດທະລາດ ແຫ່ງອານາຈັກພູກາມ ປະເທດພະມ້າໃນປັດຈຸບັນ. ແຕ່ເວລາເດີນທາງໄປນັ້ນ, ເຮືອສຳເພົາທັງສອງລຳໄດ້ຖືກລົມພາຍຸພັດໃສ່ຢູ່ກາງມະຫາສະໝຸດ, ເຮັດໃຫ້ເຮືອທັງສອງລຳນັ້ນຖືກພັດລອຍໄປເປັນເດືອນ ແລ້ວໄປຕົກຢູ່ອ່າວຂອງປະເທດກຳປູເຈຍ. ດັ່ງນັ້ນຈຶ່ງນຳເອົາໄປໄວ້ທີ່ນະຄອນອິນທະປັດ, ເມືອງຫຼວງເກົ່າຂອງກຳປູເຈຍໃນປັດຈຸບັນ. ໃນເວລາຕໍ່ມາ, ນະຄອນຫຼວງອິນທະປັດໄດ້ຖືກນ້ຳຖ້ວມໜັກ, ເຮັດໃຫ້ພະແກ້ວໄດ້ຫາຍສາບສູນໄປ. ຕໍ່ມາມີພະເຖລະຮູບໜຶ່ງຂອງເມືອງອະຍຸດທະຍາ, ໃນເວລານັ້ນຂຶ້ນກັບຂອມ, ໄດ້ພົບເຫັນພະແກ້ວມໍລະກົດ, ຈຶ່ງນຳເອົາໄປຖວາຍໃຫ້ແກ່ພະເຈົ້າອະຕິກະແຫ່ງເມືອງອະຍຸດທະຍາ. ປະດິດສະຖານຢູ່ບໍ່ດົນ, ເຈົ້າເມືອງກຳແພງເພັດທີ່ເປັນເຊື້ອພະວົງ ກໍໄດ້ໄປຂໍອັນເຊີນເອົາພະແກ້ວມໍລະກົດໄປປະດິດສະຖານຢູ່ທີ່ເມືອງກຳແພງເພັດ. ຕໍ່ມາລູກຊາຍຂອງເຈົ້າເມືອງກຳແພງເພັດທີ່ປົກຄອງຢູ່ເມືອງລະໂວ້ ຈັງຫວັດລົບບຸລີ, ປະເທດໄທໃນປັດຈຸບັນ, ກໍໄດ້ມາຂໍຢືມເອົາພະແກ້ວມໍລະກົດຈາກບິດາ ໄປໃຫ້ປະຊາຊົນຊາວເມືອງລະໂວ້ໄດ້ກາບໄຫວ້ເປັນເວລາ 1 ປີ. ກັບ 9 ເດືອນ ແລ້ວຈຶ່ງໄດ້ອັນເຊີນມາສົ່ງຄືນພະບິດາທີ່ເມືອງກຳແພງເພັດ. ເມື່ອພະຍາພົມມະທັດຢູ່ເມືອງຊຽງລາຍຂອງລ້ານນາ ໄດ້ຮູ້ຂ່າວວ່າພະແກ້ວມໍລະກົດອົງສັກສິດໃນຕຳນານ ໄດ້ມາປະດິດສະຖານຢູ່ເມືອງກຳແພງເພັດ, ຈຶ່ງໄດ້ນຳເອົາທັບລົງໄປເມືອງກຳແພງເພັດ, ແຕ່ອ້າງວ່າໄປຢ້ຽມຢາມພະສະຫາຍ, ແຕ່ໃນຄວາມເປັນຈິງແລ້ວຄືໄປນາບຂູ່, ຖ້າຫາກບໍ່ໃຫ້ພະແກ້ວກໍຈະເຮັດສົງຄາມ. ດັ່ງນັ້ນເຈົ້າເມືອງກຳແພງເພັດຈຶ່ງບໍ່ຢາກຫົວຊາ, ເລີຍມອບອົງພະແກ້ວໃຫ້ໄປ. ເມື່ອອັນເຊີນພະແກ້ວມາປະດິດສະຖານຢູ່ຊຽງລາຍແລ້ວ, ພະຍາພົມມະທັດກໍພິຈາລະນາເຫັນວ່າ ພະແກ້ວເປັນພະອົງສຳຄັນ, ສວຍງາມ ແລະ ສັກສິດ. ຫາກປະດິດສະຖານໄວ້ ອາດຈະມີຄົນທີ່ນັບຖືມາຍາດຊິງເອົາ. ດັ່ງນັ້ນຈຶ່ງໄດ້ເອົາປູນຂາວຫຸ້ມພະແກ້ວໄວ້ ແລ້ວເຄືອບດ້ວຍນ້ຳຄຳ. ຫຼັງຈາກນັ້ນກໍໄດ້ສ້າງສະຖູບປິດໄວ້ຈົນ 100 ກວ່າປີ. ຕໍ່ມາຟ້າໄດ້ຜ່າສະຖູບນັ້ນແຕກ, ຈຶ່ງປາກົດເຫັນອົງພະປູນທີ່ເຄືອບດ້ວຍນ້ຳຄຳ. ເຈົ້າອາວາດວັດປ່າໄຜ່ຈຶ່ງໄດ້ອັນເຊີນເອົາພະປູນນີ້ໄປໄວ້ໃນກຸຕິໃກ້ບ່ອນນັ່ງຂອງຕົນ. ຫຼັງຈາກນັ້ນດົນນານມາ, ປູນຂາວຢູ່ດັງກໍໄດ້ຫຼຸດອອກ ແລ້ວປາກົດວ່າມີສີຂຽວມໍລະກົດ, ຈຶ່ງໄດ້ພາກັນເຄາະເອົາປູນອອກໝົດທັງອົງ, ຈຶ່ງເຫັນວ່າເປັນພະແກ້ວມໍລະກົດສີຂຽວເຮັດດ້ວຍຍົກໃນຕຳນານ, ຈຶ່ງໄດ້ອັນເຊີນໄປໄວ້ໃນສິມຂອງວັດປ່າໄຜ່, ແລ້ວໄດ້ປ່ຽນຊື່ວັດປ່າໄຜ່ມາເປັນວັດພະແກ້ວ, ຕາມຊື່ພະແກ້ວນັບແຕ່ນັ້ນມາ. ພະແກ້ວໄດ້ປະດິດສະຖານຢູ່ລຳປາງຮອດປີ ພ.ສ. 1977 ກົງກັບປີ ຄ.ສ. 1434. ຫຼັງຈາກນັ້ນເລື່ອງພະແກ້ວໄດ້ໄປຮອດຫູຂອງພະເຈົ້າຊີວິດຊຽງໃໝ່, ເຈົ້າຜູ້ປົກຄອງລ້ານນາ. ດັ່ງນັ້ນຈຶ່ງໄດ້ມີພະລາຊະອົງການໃຫ້ອັນເຊີນເອົາພະແກ້ວມໍລະກົດມາປະດິດສະຖານຢູ່ນະຄອນຊຽງໃໝ່. ແຕ່ພໍຂະບວນແຫ່ພະແກ້ວມາຮອດທາງສາມແຍກທີ່ຈະໄປຊຽງໃໝ່, ລຳປາງ, ຊຽງລາຍ, ຊ້າງໄດ້ໄປທາງລຳປາງເຖິງສາມຄັ້ງ, ເລີຍເປັນເຫດໃຫ້ຄົນຄິດວ່າພະແກ້ວຢາກຈະໄປປະດິດສະຖານຢູ່ເມືອງລຳປາງ, ເລີຍອັນເຊີນເອົາພະແກ້ວໄປປະດິດສະຖານຢູ່ລຳປາງເປັນເວລາ 32 ປີ, ນັບແຕ່ປີ ພ.ສ. 1977, ພ.ສ. 1466 ຫາ 1550. ພະແກ້ວໄດ້ຍ້າຍມາປະດິດສະຖານຢູ່ນະຄອນຊຽງໃໝ່ເປັນເວລາ 84 ປີ. ໃນປີ ຄ.ສ. 1550 ພໍດີພະເຈົ້າໂພທິສາລະລາດ ພະບິດາຂອງພະເຈົ້າໄຊຍະເສດຖາທິລາດໄດ້ສິ້ນພະຊົນ ຈາກການໄປຂ້ອງຊ້າງປ່າ ແລ້ວຕົກລົງຈາກຫຼັງຊ້າງ, ເຮັດໃຫ້ພະອົງຊົງອາພາດຢູ່ 3 ອາທິດ ກໍໄດ້ສິ້ນພະຊົນ. ດັ່ງນັ້ນພະເຈົ້າໄຊຍະເສດຖາທິລາດຈຶ່ງຂໍອັນເຊີນເອົາພະແກ້ວມໍລະກົດມາໃຫ້ຊາວລ້ານຊ້າງໄດ້ກາບໄຫວ້ໃນງານປົງພະສົບພະບິດາ ທີ່ນະຄອນຊຽງທອງ ຫຼວງພະບາງ. ພະແກ້ວປະດິດສະຖານຢູ່ຫຼວງພະບາງໄດ້ 10 ປີ. ໃນປີ ຄ.ສ. 2093 ຫາ 2103, ພ.ສ. 1550 ຫາ 1560 ພະແກ້ວມໍລະກົດໄດ້ຖືກອັນເຊີນມາປະດິດສະຖານຢູ່ນະຄອນຫຼວງຊຽງທອງ ຫຼວງພະບາງ ເປັນເວລາ 10 ປີ. ໃນປີ ພ.ສ. 2103 ຫາ 2322 ພະແກ້ວໄດ້ມາປະດິດສະຖານຢູ່ເມືອງວຽງຈັນ ພ້ອມກັບການສະຖາປະນາວຽງຈັນຂຶ້ນເປັນນະຄອນຫຼວງໃໝ່. ພະແກ້ວປະດິດສະຖານຢູ່ວຽງຈັນ 219 ປີ, ປະດິດສະຖານຢູ່ຫໍພະແກ້ວ 214 ປີ. ນັບແຕ່ປີ ພ.ສ. 2322 ຫາ ຄ.ສ. 1779 ເຖິງປັດຈຸບັນ, ພະແກ້ວໄດ້ໄປປະດິດສະຖານຢູ່ບາງກອກເປັນເວລາ 243 ປີ. ນັບຕັ້ງແຕ່ລັດຊະການຂອງພະເຈົ້າຕາກສິນ ຜູ້ປົກຄອງກຸງທົນບູລີ ເຖິງສະໄໝກຸງລັດຕະນະໂກສິນຂອງລັດຊະການທີ 10 ໃນປັດຈຸບັນ, ລວມອາຍຸພະແກ້ວມໍລະກົດຕັ້ງແຕ່ສ້າງຂຶ້ນເຖິງປັດຈຸບັນໄດ້ 2065 ປີ, 219 ປີ ທີ່ພະແກ້ວມໍລະກົດໄດ້ເຄີຍປະດິດສະຖານຢູ່ຫໍພະແກ້ວນະຄອນຫຼວງວຽງຈັນແຫ່ງນີ້, 236 ປີແລ້ວ ທີ່ພະແກ້ວມໍລະກົດໄດ້ຖືກອັນເຊີນອອກໄປປະດິດສະຖານຢູ່ກຸງເທບມະຫານະຄອນ ແລະ ເປັນເວລາ 455 ປີແລ້ວ ທີ່ພະເຈົ້າໄຊຍະເສດຖາທິລາດໄດ້ສ້າງສະຖາປະນານະຄອນຈັນທະບູລີ ສີສັດຕະນາກຄະນະຫຸດ ອຸດຕະມະລາຊະທານີແຫ່ງນີ້ເປັນນະຄອນຫຼວງ. ພ ພະແກ້ວມໍລະກົດມີຂະໜາດໜ້າຕັກ 48.3 ຊັງຕີແມັດ ແລະ ຄວາມສູງ 66 ຊັງຕີແມັດ, ສ້າງຂຶ້ນທີ່ເມືອງປະຕາລິບຸດ ປະເທດອິນເດຍ ໂດຍການນຳພາຂອງພະນາກະເສນເຖລະ ທີ່ໄດ້ອາລາທະນາອັນເຊີນພະສາລີລິກະທາດເຈັດພະອົງຂອງສົມເດັດພະສຳມາສຳພຸດທະເຈົ້າ ເຂົ້າປະດິດສະຖານໄວ້ພາຍໃນອົງພະແກ້ວມໍລະກົດ ຫຼື ພະມະຫາມະນີລັດຕະນະປະຕິມາກອນແກ້ວມໍລະກົດ. ນີ້ກໍຄືປະຫວັດຄວາມເປັນມາຂອງພະແກ້ວມໍລະກົດ. ສ່ວນຄຳຖາມທີ່ວ່າຂອງລາວຫຼືໄທນັ້ນ, ຄຳຕອບທີ່ແນ່ຊັດຕາມຫຼັກພຸດທະສາສະໜາຄື ບໍ່ແມ່ນຂອງໃຜ, ເພາະສຸດທ້າຍແລ້ວທຸກຄົນກໍຕ້ອງຕາຍຈາກທຸກສັບພະສິ່ງໃນໂລກ ຕາມຫຼັກຂອງກົດທຳມະຊາດ. ບໍ່ວ່າພະແກ້ວຈະຢູ່ທີ່ໃດ, ກໍຍັງເປັນທີ່ກາບໄຫວ້ຂອງຄົນລາວ ແລະ ໄທໄດ້ຄືກັນ.